າວແຕງອ່ອນ. ໂດຍ. ເຈົ້າດຸເຮັດວຽກ ຫຼືວ່າຂີ້ຄ້ານ? ເຮັດວຽກ. ເຮັດວຽກແລ້ວມີຄົນຊ່ອຍບໍ່? ໂດຍ. ບໍ່ເຮັດວຽກເດ້ຊະ? ບໍ່ມີ. ເປັນແນວໃດຄືບໍ່ມີ? ບໍ່ມີແລ້ວ ຄົນຂີ້ຄ້ານ. ຄັນເຮັດດຸເດ້ຊະ? ດຸແລ້ວມີຜູ້ຊ່ອຍ. ກໍມີຄົນຮັກບໍ່? ໂດຍ ມີ. ຄັນດຸນະມີຄົນຮັກຄົນແພງ. ໂດຍ. ຄັນເຈົ້າເຮັດຂີ້ຄ້ານນະບໍ່ມີຄົນມັກໃດ໋. ໂດຍ. ເຮັດຫຍັງຄືກັນ ກໍຊິບໍ່ມີກິນອີກ ແມ່ນລະວະ? ບໍ່ມີ. ນັ້ນ ຂ້ອຍເວົ້າຖືກ ຫຼືຂ້ອຍເວົ້າຜິດ? ເວົ້າຖືກ. ສູ້ຕໍ່ໄປ ຕ້ອງພະຍາຍາມເຮັດເຮືອນເຈົ້າຂອງໃຫ້ມັນແປນ. ໂດຍ. ເນາະ. ໂດຍ. ສະຫວັດດີ ແລະ ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ທີ່ຮັກແພງ ບໍ່ວ່າ FC ຝັ່ງລາວ ຝັ່ງໄທ ແລະກໍຕ່າງປະເທດນຳເດີ ພໍ່ແມ່ພີ່ນ້ອງເນາະ. ມາພົບພໍ້ກັບຊ່ອງບ່າວຈ່ອຍ Channel ອີກແລ້ວພີ່ນ້ອງເອີຍ. ມື້ນີ້ບ່າວຈ່ອຍກໍໄດ້ມາຫາສາວແຕງອ່ອນພີ່ນ້ອງເອີຍ. ກໍມີພາລະກິດເລັກໆນ້ອຍໆ ຊື້ຂອງມາຝາກສາວແຕງອ່ອນເນາະ ຊິເປັນນ້ຳປາ ສະອິ້ວ ໃນຜັກໃນຫຍ້ານີ້ແຫຼະພີ່ນ້ອງ ໝາກພິກ ໝາກຫຸ່ງ ໄຂ່ເນາະ ໄດ້ມາຊື້ຝາກເພິ່ນພີ່ນ້ອງເອີຍ. ກໍອາດຊິເວົ້າບໍ່ໝົດ ຫົວແຕ່ຫົວຈັ່ງໄຄເນາະ ມາໃຫ້ເພິ່ນປູກພີ່ນ້ອງເອີຍເນາະ. ມື້ນີ້ກໍໄດ້ ທາງບ່າວຈ່ອຍກໍໄດ້ເດີນທາງມາຮອດເຮືອນຮອດຊານ ກໍຊິພາພໍ່ແມ່ພີ່ນ້ອງໄປເບິ່ງໄປຊົມນຳກັນເລີຍພີ່ນ້ອງເອີຍ. ບໍ່ຊັກຊ້າເສຍເວລາ ໄປ ໄປເລີຍພີ່ນ້ອງ. ໂອ້ ພີ່ນ້ອງ ບັດນີ້ຄືຕົວເກົ່າ. ສາວແຕງອ່ອນບໍ່ໄດ້ເຮັດວຽກບໍ່ມື້ນີ້ນະ? ໂອ້ຍ ເຮັດຄືບໍ່ແລ້ວຈັກເທື່ອແທ້. ເຮັດຫຍັງລະສາວແຕງອ່ອນ? ເຮັດຫຍ້າ. ໂອ້ ເຮັດຫຍ້ານີ້ບໍ່? ສະບາຍດີ. ໂດຍ. ສາວແຕງອ່ອນ ໂອເຄເນາະ ມື້ນີ້ກໍມາຫາສາວແຕງອ່ອນ ກໍມີຂອງມາຝາກມາຕ້ອນ. ໂອ້ ຫຼາຍແທ້ ເຍອະນະ ຫຼາຍ. ອັນນີ້ໝາກຫຸ່ງ ກິນເປັນບໍ່ສາວແຕງອ່ອນ? ເປັນ. ຕຳ ເອົ້າ ຕອນທ່ຽງເນາະ. ຕອນທ່ຽງ ໝາກຫຸ່ງກໍມີ ຕະໄຄໄວ້ປູກ. ເອົ້າ ບ່າວຈ່ອຍຄືບໍ່ມີຮາກ? ດຽວແຊ່ນ້ຳກ່ອນ ຮາກມັນກໍຊິປົ່ງ. ໂອ້ ຈັກສອງສາມມື້ ແຊ່ໄວ້ໃຫ້ຮາກມັນຖອນກ່ອນ. ອັນນີ້ໝາກພິກກັບກະທຽມ. ໂອ້ ພິກກັບກະທຽມ. ອັນນີ້ໝາກເລັ່ນ ໝາກນາວ. ໝາກເລັ່ນກັບໝາກນາວ ຕຳໝາກຫຸ່ງ ແມ່ນບໍ່? ໂດຍ. ຕຳເປັນຢູ່ບໍ່? ອັນນີ້ໄຂ່ເດ້ນີ້. ໂອ້ ກິນເປັນບໍ່ໄຂ່ນີ້? ເປັນ. ເຮັດແນວໃດກິນ? ຕົ້ມບໍ່? ກິນຕົ້ມ. ຈືນ. ນ້ຳປາກັບນ້ຳຕານພີ່ນ້ອງ ແລ້ວກໍແນວ ແມັກກີ້ ແມັກກີ້ ໃຫ້ລູກເພິ່ນຈ້ຳ. ອັນນີ້ໃນຜັກເດີ ພີ່ນ້ອງຊື້ມາໃຫ້ສາວແຕງອ່ອນປູກ. ເສຍຫຍ້າໃຫ້ມັນແລ້ວກ່ອນເດີ ຈັ່ງປູກ ດຽວຊິບອກ. ໂດຍ. ເຮັດເປັນບໍ່ລະ? ເປັນ. ເປັນເນາະ. ໂດຍ. ຕິດຕໍ່ ໄດ້ຂອງຫຼາຍຢ່າງພີ່ນ້ອງເອີຍ ສາວແຕງອ່ອນ. ຫຼາຍຢ່າງເນາະ. ສ່ຳຊິປູກ ສ່ຳຊິຝັງເນາະ ສາວແຕງອ່ອນເນາະ. ໂດຍ. ໂອ້ ໂດຍ ໂດຍ ໂດຍ. ທາງມາແຕ່ໃສກິນ? ໄປກິນນ້ຳເຮືອນແມ່ເຖົ້າ. ກິນແລ້ວບໍ່ເຂົ້ານະ? ກິນແລ້ວ. ໄປກິນນ້ຳຢູ່ພຸ້ນບໍ່? ໂດຍ ບໍ່ມີນ້ຳ. ອ້າວ ນ້ຳກິນກໍບໍ່ມີບໍ່ຢູ່ເຮືອນ? ໂດຍ. ລູກເຕົ້າເດ້ຊະ? ລູກກໍໄປຫຼິ້ນແລ້ວລູກ. ລູກກໍໄປກິນນ້ຳຢູ່ພຸ້ນບໍ່ລູກ? ໂດຍ. ບໍ່ມີນ້ຳ. ເນາະ ບ່າວຈ່ອຍ. ໜຶ້ງແລ້ວບໍ່ເຂົ້ານະ? ໜຶ້ງແລ້ວ. ໜຶ້ງຢູ່ໃສ? ເດ້ເຕົາ. ນ້ຳຢູ່ພີ້ຕຸກເທົ່າໃດນ້ຳ? ໂອ້ໂຫ ຕຸກໃຫຍ່ຮະ. 10 ປາຍພັນ. ຕຸກລະ 10 ປາຍພັນ. ໂດຍ. ນີ້ເດ້ ຕົ້ມນ້ຳໃນອັນນີ້ ມັນຍັງຂຸ້ນ. ຍັງຂຸ້ນ. ໂດຍ. ໂອ້ ມັນຍັງບໍ່ໃສບໍ່? ໂດຍ. ອໍ ມັນເປັນຫຍັງມັນຄືຂຸ້ນ? ຈັກ. ມັນຍັງໃໝ່ຢູ່ເດ້. ໂອ້ ຖືວ່າປູກຢູ່ຫັ້ນ ປູກຢູ່ຫັ້ນ ໂດຍ ແລ້ວກໍຢູ່ນີ້ເນາະ ເນາະ. ໂດຍ. ປູກຜັກປູກ ດຽວໃຫ້ສາວແຕງອ່ອນເຮັດ. ຢ່າລືມເດີ ເສຍຫຍ້າເສຍຍຸງ. ໂດຍ ເສຍຢູ່ແຕ່ເຊົ້າ. ຄັນເຫັນບໍ່ເສຍນີ້ ບໍ່ມີຄົນແພງເຈົ້າໃດ. ເສຍ. ຄັນເຈົ້າເຮັດວຽກເຮັດງານນະ ມີຄົນແພງ. ໂດຍ. ເພິ່ນບອກແລ້ວ ຄັນຢາກກິນເຂົ້າ ເພິ່ນວ່າ. ຄົນບໍ່ເຮັດຜູ້ໃດຊິແພງ? ຄົນຂີ້ຄ້ານນອນເວັນເພິ່ນບໍ່ແພງເດ້ ຜູ້ໃດກໍບໍ່ແພງ. ເຮັດໄດ້ບໍ່ຊະ? ເຮັດໄດ້. ດຽວມື້ໃດມື້ໜຶ່ງ ຮູ້ຈັກບໍ່ ຂ້ວຍແມງຈະຫຼໍ່ແຖວນີ້ ຊິໃຫ້ຂຸດ. ຮູ້ຈັກ. ດຽວມື້ໃດມື້ໜຶ່ງ ໄປເຊົ້ານີ້ວ່າຝົນຕົກແລ້ວບໍ່ໄດ້ໄປ. ຊິໃຫ້ເຮັດ ຊິໃຫ້ຂຸດວ່າ ຊິຮູ້ຈັກແມງຈະລໍຢູ່ບໍ່ວ່າເປັນແນວໃດ? ໂອ້ຍ ໄປນຳ ວ່າເຊົ້ານີ້ວ່າຝົນຕົກແລ້ວບໍ່ໄດ້ໄປ. ຊວນກັນໄປ ວ່າຊິໄປ. ປະຢັດກິນເດີ ຢ່າເອົາໄປຂາຍເດ້ ໄຂ່ນີ້ ໂດຍ ຊື້ມາໃຫ້ ໄປຂາຍ. ສູ່ລູກກິນ. ໂດຍ. ບໍ່ແມ່ນວ່າເອົາໄປຂາຍກິນໝົດແລ້ວກໍແລ້ວແລ້ວ ບໍ່ມີຄົນເອົາໃຫ້ເດ້. ໂດຍ. ເຫັນບໍ່ ເຈົ້າເຮັດວຽກເພິ່ນຊື້ໃຫ້. ໂດຍ. ເຈົ້າບໍ່ເຮັດວຽກ ເຈົ້າໄປເວົ້າພື້ນຄົນບໍ່ຊັ້ນ? ເຄີຍບໍ່ໄປເວົ້າພື້ນຄົນ? ບໍ່ເຄີຍ. ຮະ? ບໍ່ເຄີຍ ມີແຕ່ໄປຫຼິ້ນກໍໄປຫຼິ້ນ ບໍ່ໄດ້ເຄີຍເວົ້າຄົນຈັກເທື່ອ. ບໍ່ໄດ້ນິນທາຄົນອື່ນບໍ່? ບໍ່ ບໍ່ເຄີຍເວົ້າ. ໂອ້. ເພິ່ນວ່າມີຄົນບອກເພິ່ນວ່າເຈົ້າເວົ້າ ແມ່ນບໍ່? ວ່າຫຍັງ? ເວົ້າພື້ນຄົນອື່ນ. ບໍ່ແລ້ວ ບໍ່ເຄີຍ. ຢ່າຕົວະຂ້ອຍໄດ໋. ໂດຍ. ເຈົ້າບໍ່ໄດ້ໄປຂຶ້ນເຮືອນສູງ ລົງເຮືອນຕ່ຳເນາະ. ໂດຍ. ໂອ້. ຕົວະ FC ບໍ່ໄດ້ເດ້ ເພິ່ນຟັງເດ້. ຢ່າເວົ້າເດີບັດນີ້ເດີ. ໂດຍ. ຄັນເວົ້າກໍປ່ຽນ ເຂົາບໍ່ໃຫ້ເວົ້າ. ໂດຍ. ສ່ວນເຂົາກໍສ່ວນເຂົາ ເຮົາເຮັດຂອງເຮົາດີທີ່ສຸດ. ໂດຍ. ຄືເຈົ້າດູນີ້ ດູໝັ່ນນີ້ ເສຍຫຍ້າໃຫ້ຫຍ້າ ຫຍ້າເຮືອນເດີ່ນຊານເຈົ້ານີ້ ກໍມີຄົນມັກຄົນແພງເຈົ້າ. ໂດຍ. ແມ່ນແລ້ວຫວາ? ແມ່ນ. ລຸກແຕ່ເຊົ້າຜູ້ໜຶ່ງເຂົ້າໃຫ້ລູກ ລວກໝີ່ໃຫ້ລູກແລ້ວກິນໄປແລ້ວເດ້. ນີ້ແຫຼະ ເຈົ້າກໍພະຍາຍາມເຮັດເສຍໄປນຳ. ໂດຍ. ຄ່ອຍເຮັດຄ່ອຍອັນນັ້ນ ຢ່າງຊິໄດ້ກິນ ເພິ່ນ ໂດຍ ຢ່າງຊິຮັກ ເພິ່ນຢ່າງຊິແພງ. ຄັນເຈົ້າບໍ່ເຮັດຫຍັງ ເພິ່ນບໍ່ໄດ້ແພງເຈົ້າໃດ໋. ໂດຍ. ແມ່ນ ແມ່ນແລ້ວວ່າ ຂ້ອຍເວົ້າຜິດບໍ່ ຫຼືເວົ້າຖືກ? ເວົ້າຖືກ. ກັບເວົ້າພື້ນຄົນອື່ນຢ່າເວົ້າເດີ. ບໍ່ເຄີຍເວົ້າຈັກເທື່ອ. ບໍ່ເຄີຍເວົ້າຫັ້ນດີແລ້ວ. ໂດຍ. ຖືກຜູ້ນັ້ນມາຖາມ ເຈົ້າກໍເວົ້າ ຜູ້ນັ້ນວ່າບໍ່ດີ ຜູ້ນີ້ວ່າບໍ່ດີ ແມ່ນບໍ່? ບໍ່ເຄີຍ. ເພາະວ່າເພິ່ນໄດ້ຍິນນະ. ດຳນາກ່ຽວເຂົ້ານຳເຂົາ ເຂົາຈະວ່າຖາມ ຜູ້ນີ້ຄືລາວບໍ່ເວົ້າ ລາວບໍ່ເປັນເວົ້າບໍ່ ເຂົາຈະວ່າຖາມ. ເຈົ້ານາເຂົາວ່າ ຄົນບໍ່ມັກເວົ້າ. ດີແລ້ວ ບໍ່ມັກເວົ້າ. ວຽກກະເຮັດ ສ່ວນເຮືອນຂອງເຮົານີ້ແຫຼະ ເຮັດແລ້ວພັກຜ່ອນ. ໂດຍ. ຢາກໄປຫຼິ້ນກໍໄປ ຄັນເຮັດແລ້ວຫັ້ນນະ ມັນແດດແຮງເຮົາກໍຢຸດກ່ອນ. ເຂົ້າໃຈບໍ່ຂ້ອຍເວົ້າ? ໂດຍ ເຂົ້າໃຈ. ຫາໜໍ່ໝອກໜໍ່ໄມ້ກໍ ຄັນໝູ່ຊວນໄປກໍໄປ. ໂດຍ ຄືນນີ້ກໍໝອກໜໍ່ໄມ້. ໃຜໄປຫານະ? ຄົນນຳບ້ານເຂົາເອົາໃຫ້. ເຂົາເອົາໃຫ້. ໂດຍ ວ່າຊິໃຫ້ ເຂົາຊວນແລ້ວ ລູກໄປມື້ເຊົ້ານີ້ວ່າລູກບໍ່ຕື່ນຊ່ວຍ. ບໍ່ໄດ້ໄປນຳເຂົາ. ກາຍໄປທາງນັ້ນ ບໍ່ໄດ້ແວ່ຫຼິ້ນທ່ານໝໍບໍ່ເດ? ບໍ່ໄດ້ແວ່ແຕ່ເຫິງລະ. ໂອ້ ແຕ່ກີ້ຄືເຫັນໄປຊິດອກ ບໍ່ໄດ້ໄປແຕ່ເຫິງເນາະ. ບໍ່ໄດ້ໄປ. ໂອ້ ໂຕ ມີແຕ່ເອື້ອຍລາວຫັ້ນແຫຼະແອ່ນໃຫ້ຟັງ. ແລ້ວວ່າຈັ່ງໃດນະ? ເວົ້າໄດ້ ເຂົາມາຊ່ອຍມາຫຍັງກໍບໍ່ໄດ້ໃຫ້ກິນ ຄັນຫຼານໄປຂໍນ້ຳມັນມາທອດຜັກກໍບໍ່ໃຫ້ວ່າ ຢ້ານເພິ່ນເຫັນ ຢ້ານເພິ່ນຮ້າຍວ່າ. ເອົາ ລາວກໍບໍ່ໄດ້ມີເນາະ ລາວຊິເອົານ້ຳມັນມາໃສ? ນັ້ນແຫຼະ ບໍ່ໄດ້ເອົາຫຼາຍດອກ ເພິ່ນວ່າເອົາໜ້ອຍໜຶ່ງ ເຫັນເພິ່ນ ເຫັນເຂົາມາຊ່ອຍເດ້ ເພິ່ນຢາກເອົາມາທອດໄຂ່. ເຈົ້າຢ່າເວົ້າເດີບັດນີ້ເດີ. ບໍ່ໄດ້ວ່າແຫຼະ ອັນນີ້ກໍບໍ່ຈັກ ກໍເອື້ອຍລາວສອນໃຫ້ຟັງ. ສອນກໍຢ່າ ບັດນີ້ບໍ່ເວົ້າເລື່ອງຂອງເຂົາ. ໂດຍ. ເພິ່ນຊິບໍ່ແພງເຈົ້າເດ້ ເຈົ້າເວົ້າຄົນອື່ນນີ້. ບໍ່ເວົ້າດອກນີ້ ເພິ່ນວ່າໃຫ້ບອກ ໃຜຊິບອກ ຄອບຄົວໃຜຄອບຄົວມັນ ຕົວເອງວ່າ. ແມ່ນ. ບໍ່ຈັກນຳອັນນີ້ຕົວເອງ. ເນາະ ຜູ້ໃດມຸງນີ້ໃຫ້? ມຸງຫະ ມຸງເຮືອນນີ້ ພໍ່ແຫຼກັບນ້ອງເຂີຍມາ. ໂອ້. ວ່າຈັ່ງໃດ? ຢູ່ໃສນີ້ນະ? ໃໝ່. ໂດຍ. ເວົ້າງ່າຍໆ ທຳໜ້າທີ່ຂອງເຮົາໃຫ້ດີທີ່ສຸດເນາະ. ໂດຍ. ບໍ່ຕ້ອງໄປຫຍຸ້ງເລື່ອງຂອງຄົນອື່ນ ກໍຢ່າ ໂດຍ ວ່າຊັ້ນຊະ. ເປັນແນວໃດ ດຳໄຮ່ດຳນາແລ້ວຊິໄປຮັບຈ້າງຢູ່ບໍ່? ໄປ. ໄປຢູ່ເນາະ. ໂດຍ. ໂອ້ ລູກເຕົ້າເດ້ຊະ? ລູກກໍຢູ່ໃນເຮືອນນີ້ແຫຼະ ບອກເພິ່ນ. ລູກຢູ່ໃນເຮືອນ. ໂດຍ ໜຶ້ງເຂົ້າໃຫ້ເພິ່ນກິນ ເຮັດກິນໄວ້ໃຫ້ເພິ່ນ ແລ້ວໃຫ້ເພິ່ນກິນ. ໂອ້ ເຮັດກັບເຂົ້າກັບນ້ຳໄວ້ໃຫ້ລູກໃຫ້ເຕົ້າ. ໂດຍ. ເຈົ້າກໍໄປຮັບຈຸງຮັບຈ້າງເນາະ. ໂດຍ. ດີ. ເກົ່າໄດ້ ດີ ອາໄສພໍ່ຢູ່ນຳພໍ່ນີ້ ພໍ່ກໍບໍ່ມີແລ້ວ. ດີ ດີ. ຈຳເປັນ ດີ ປະແລ້ວ ຄັນຊິຢູ່ນຳລູກກໍບໍ່ມີແນວກິນ. ໂອ້ ພໍ່ກໍບໍ່ຢູ່ແລ້ວວ່າຊັ້ນເນາະ. ໂດຍ. ໂອ້ ເພິ່ນກໍນັ້ນແລ້ວ ຢູ່ຄືມື້ນີ້ຍັງຄິດບໍ່ມີໃຜຫາກິນຫາຢູ່ໃຫ້ ແຕ່ເກົ່າໄດ້ອາໄສລາວ. ແຕ່ເກົ່າລາວບໍ່ຫາ? ຫາລາຍໄດ້ເງິນເດືອນແລ້ວ ລະຊື້ມາຕາກແຫ້ງໄວ້ໃຫ້ກິນ. ໂອ້ ຊື້ປາຊື້ຊີ້ນມາຕາກແຫ້ງ ນີ້ບໍ່ ບໍ່ມີ. ເງິນລາວອອກແລ້ວ ລາວຊື້ປາຊື້ຫຍັງມາເຮັດແຫ້ງເຮັດຫຍັງໄວ້. ໂດຍ. ໂອ້ ຊື້ເຂົ້າອາໄສເພິ່ນນັ້ນແຫຼະ ອັນນີ້ເພິ່ນກໍເສຍ ເສຍເອົາໃຊ້. ບໍ່ມີເລີຍ. ຍາກເຈົ້າດຽວນີ້ເນາະ. ຍາກເລີຍ ອັນນີ້ກໍຫາແຕ່ໄດ້ກິນເຂົ້າວານນີ້ແຫຼະ ວ່າຈ່ອຍເອົາເຂົ້າມາໃຫ້ ຫາແຕ່ມາວານນີ້ແຫຼະ. ບໍ່ໄດ້ກິນເທົ່າໃດມື້ພຸ້ນ. ບໍ່ໄດ້ກິນເຂົ້ານີ້. ໂດຍ. ເອົາແລ້ວ. ຄັນໄດ້ກິນ ກິນຢູ່ດອກ ແມ່ຫັ້ນບໍ່ເວົ້າ ເອື້ອຍນ້ອງພຸ້ນເຂົາເວົ້າເຈົ້າ. ໂອ້. ຄັນແມ່ບໍ່ເວົ້າດອກ ແມ່ກໍໃຊ້ກິນນຳລູກລາວກໍ ພີ່ນ້ອງແລ້ວ ເຂົາກໍເວົ້າແລ້ວ. ໂດຍ. ແມ່ເຮົາລາວບໍ່ເວົ້າ ເອື້ອຍນ້ອງພຸ້ນເຂົາເວົ້າ. ວ່າຫຍັງ? ອາໄສກິນນຳລູກ ວ່າກິນເຂົ້າ ວ່າເພິ່ນກິນເຂົ້າ. ຜູ້ໃດ? ເອື້ອຍນ້ອງຫັ້ນແຫຼະ. ກິນນຳເຂົາບັດ ແມ່ກໍໃຊ້ກິນນຳລູກ. ເຈົ້າໄປດຳໄຮ່ດຳນາຊ່ອຍເພິ່ນຢູ່ບໍ່? ເພິ່ນກໍບໍ່ມີໄຮ່ບໍ່ມີນາ ມີແຕ່ຮັບຈ້າງ. ພີ່ນ້ອງຫັ້ນໃດ? ໂດຍ. ໂອ້ ພໍແລ້ວເພິ່ນຈັ່ງເວົ້າ ເພາະວ່າໃຜກໍຕ່າງຄົນຕ່າງຫາເງິນຫາຄຳຊື້ເຂົ້າກິນແມ່ນບໍ່? ເຂົ້າປ໋ອງເຂົ້າໂລ. ໂດຍ. ອ້າວ ເຂົາຊິຫຼັ່ງໄປກິນ ທ່ຽວໄປກິນຢູ່ຫັ້ນ ເພິ່ນກໍເວົ້າແດ່. ໂດຍ. ເວົ້າງ່າຍຊະ ເພິ່ນກໍເປັນຄອບຄົວຂອງເພິ່ນ. ເຈົ້າກໍຄອບຄົວ. ແມ່ນ ເຮົາຄອບຄົວຂອງເຮົາແລ້ວນະ. ອັນນີ້ຄືເຫັນແມ່ວານນີ້ເອົາໝີ່ໃຫ້ເພິ່ນລວກວານນີ້ ຖາມເພິ່ນວ່າກິນເຂົ້າຍັງບໍ່ມີແນວກິນ ເອົາໝີ່ໃຫ້ລວກ. ໃຫ້ແມ່ລວກວານນີ້ ໃຫ້ແມ່ລວກ. ເອົາ ດີແລ້ວ ເຈົ້າກໍປັນກັນເນາະ ປັນແມ່ລວກກິນ. ເວລາບໍ່ມີກໍໄປຂໍນຳເພິ່ນ ເພິ່ນກໍຢາກໃຫ້ກິນເຂົ້າເດ້. ໂດຍ. ນ້ຳຍັງບໍ່ມີກໍແລ່ນຫາເພິ່ນ ບັດມີບັດເຊື່ອງກິນຜູ້ດຽວບໍ່ເປັນໃດ ປັນເພິ່ນກິນນຳ. ບໍ່ເຄີຍເຊື່ອງ ບໍ່ເຄີຍຖີກນະ. ຟືນໄຟກໍຕໍ່ມາແຕ່ພຸ້ນແມ່ນບໍ່? ໂດຍ. ອັນນີ້ ຄ່າໄຟນີ້ເຈົ້າບໍ່ໄດ້ເສຍນຳເພິ່ນບໍ່? ບໍ່ໄດ້ເສຍ. ຫັ້ນ ຄັນມີກໍແບ່ງເພິ່ນກິນນຳແດ່ ມີຫຍັງນີ້ແຫຼະ. ໃຫ້ແລ້ວມີກໍວ່ານີ້ ເລັກໆນ້ອຍໆນີ້ແຫຼະ. ໂດຍ. ທາງທີ່ດີ ຖ້າເຈົ້າມີເງິນມີຄຳ ໄປຮັບຈ້າງດຳໄຮ່ດຳນາມາແດ່ກໍພໍໄດ້ແດ່ກໍໃຫ້ເພິ່ນນຳ. ໂດຍ. ຟືນຄ່າໄຟ. ໂດຍ. ເຮົາຈັ່ງໄດ້ຕໍ່ດົນເດ້. ໂດຍ. ຖ້າວ່າບໍ່ໃຫ້ເພິ່ນຈັກເທື່ອນີ້ໂຢ ເພິ່ນກໍຢາກປົດອອກໄດ໋. ໂດຍ. ເພິ່ນປົດອອກແລ້ວໄດ໋ເຈົ້າ. ແມ່ນ ເຮົາກໍໃຫ້ເພິ່ນ ເຮັດວຽກເຮັດງານ 70 ເທື່ອ 20 ກໍອອກນຳກັນ ໃຫ້ເພິ່ນໄປນຳ. ໂດຍ. ປະຢັດ. ເພິ່ນກໍເຂົ້າໃຈຢູ່ດອກວ່າເຮົາບໍ່ມີຫັ້ນນະ. ເພິ່ນກໍເຂົ້າໃຈ. ເຮັດຫຍັງກໍປະຢັດກິນນຳ. ໂດຍ. ຂອງກິນກໍໄດ້ ເຂົ້ານ້ຳຈຳປາກໍມີ ຖ້ວຍບ່ວງກໍຕ້ອງລ້າງນຳເດີ. ໂດຍ. ບໍ່ແມ່ນວ່າມາ ຖ້ວຍບ່ວງ ພຸ້ນລະ ຢູ່ວາງເຕົາພຸ້ນ. ໂອ້ ຢູ່ພຸ້ນ. ໂດຍ. ເຈົ້າຕ້ອງມີບ່ອນເກັບເດ້ ຂ້ອຍມາເຫັນເປື້ອນນີ້ຂ້ອຍຮ້າຍ. ໂດຍ. ເຈົ້າຊິຮ້າຍບໍ່? ຮ້າຍຢ່າງດຽວຂ້ອຍ. ເອົາແລ້ວບາດນີ້ ເຈົ້າບໍ່ເກັບເນາະ. ໂດຍ. ເພິ່ນບໍ່ແພງໃດ໋. ຜູ້ໃດເຮັດຮົ້ວໃຫ້ຊະນີ້? ໃນບ້ານນີ້ແຫຼະ. ໂອ້ ຈ້າງເພິ່ນບໍ່? ໂດຍ ຈ້າງແສນໜຶ່ງ ເວົ້າບອດຈ້າງ. ເວົ້າບອດຈ້າງ. ໂດຍ. ໂອ້ ນີ້ແຫຼະ ຄັນແມ່ນເສຍຫຍ້າແລ້ວກໍປູກໃນແຄມຮົ້ວໝາກຖົ່ວໝາກແຕງ. ພໍ່ໃຊ້ຈອກຫັ້ນແຫຼະມາເຮັດນີ້ກະ. ເພິ່ນກໍພໍໄດ້ຊື້ເຂົ້າ ເພິ່ນກໍພໍໃຊ້ຈອກກະ. ຄັກເນາະ ບັດນີ້ເນາະ. ໂດຍ. ນັ້ນແຫຼະ ວິດໜ້າຝົນນັ້ນ ຂ້ອຍຊິຈັດການໃຫ້. ໂດຍ. ເຈົ້າເຮັດແນວໃດ? ຮະ? ເຮັດແນວໃດວິດໜ້າຝົນ? ຊິຈ້າງເຂົາມາຂຸດໃຫ້ແຖວແຕງອ່ອນປູກ. ຂຸດອີ່ຫຍັງ? ຂຸດຫ້ອງນ້ຳບໍ່? ບໍ່ແລ້ວ ຂຸດປູກຜັກປູກຫຍ້າລາວນີ້ແຫຼ້ວ. ໂອ້ ມັນບໍ່ ຄະແລມ ມັນບໍ່ວິດງ່າຍເດ້ໜ້າຝົນ. ໂອ້ຍ ໜ້າຝົນນີ້ມັນປູກບໍ່ໄດ້. ແມ່ນ ຝົນກ່ຽວເຂົ້າພຸ້ນແຫຼະ. ເອີ ກ່ຽວເຂົ້າແລ້ວ ໃຫ້ລາວເສຍກ່ອນ. ໂອ້ ມັນກໍປົ່ງຂຶ້ນອີກຄືເກົ່າເນາະ. ໂດຍ. ປົ່ງກະຢ່າມັນແຫຼະ ມີແຕ່ວ່າເຈົ້າຖາງ ທຳຄວາມສະອາດໃນຮົ້ວໃນແຄນີ້ແຫຼະ ບ່ອນໃດອັນປູກກໍທີ່ວ່າປູກໄດ້ ເປັນໝາກຖົ່ວໝາກແຕງ ເຈົ້າກໍປູກໄດ້. ໂດຍ. ເຮົາໃຫ້ປູກກ່ອນ ມັນບໍ່ເປັນຫຍັງ. ນັ້ນແຫຼະ ເຮົາຊື້ ແຕ່ວ່າເຮົາຄະແນນຢ່າປູກຢູ່ອ່າງຢູ່ຫຍັງ ເຮົາປູກຢູ່ໂນນຢູ່ຫຍັງ ມັນຈັ່ງບໍ່ບວມນ້ຳເດ້. ໂດຍ. ບໍ່ຊັ້ນມັນຊິບວມນ້ຳຕາຍ ເພາະວ່າເຮົາບໍ່ຫົດເລື່ອຍກໍໄດ້ຢູ່ ເປັນໝາກຖົ່ວໝາກແຕງ ເພາະວ່າດິນມັນຊຸ່ມ ໜ້າຝົນ. ໜ້າຝົນມັນປູກໄດ້ຢູ່ ເພາະວ່າໝາກແຕງເຮົາກໍຊື້ມາໃຫ້ແລ້ວ ໝາກຖົ່ວກໍຊື້ມາໃຫ້ແລ້ວ ໝາກເຂືອກໍຊື້ມາໃຫ້ແລ້ວ. ອັນນີ້ໝາກເຂືອໝາກຫຍັງນີ້ ພໍດີເລີຍປູກໜ້າຝົນ ມັນຕິດງ່າຍ. ແບ້ ຢ່າໄປປູກໃກ້ຮົ້ວເດ້ ແບ້ມັນກິນໝົດເດ້. ໂດຍ. ປູກຫ່າງໆ ບໍ່ຕ້ອງຢ້ານວ່າແບ້ຊິເຂົ້າບັດນີ້ເນາະ ເຮັດຄັກປານຫຍັງເນາະ. ມັນບໍ່ເຂົ້າແລ້ວ ແຕ່ວ່າ ເຂົ້າບໍ່ໄດ້ແລ້ວ ແຕ່ເຮົາບໍ່ໃຫ້ປູກໃກ້ຮົ້ວ ເພາະວ່າມັນຊິຈົກ ມັນຊິດຶງເຄືອ ມັນຊິຂາດ. ແມ່ນ. ໂອ້ ຄັກໆໆ ໝາກຫຸ່ງກໍຄືກັນ ດຽວ ບ່າວຈ່ອຍຊິໃຫ້ສາວແຕງອ່ອນຂຸດໜານ ແລ້ວກະ ມີຫວ່ານ ນີ້ກໍໄດ້ ມີ ໂດຍ ເຄືອນີ້ເນາະ. ໂອ້ ນີ້ແຫຼະເບ້ຍໝາກຫຸ່ງ ຂຸດໜານແລ້ວກໍປູກຫວ່ານ ດຽວກໍເອົາເບ້ຍມັນໝາກພິກຄືກັນນີ້ ເຮົາ ໂອ້ ເອົາໝາກພິກຕົວນີ້ຫວ່ານ. ໂດຍ ເຂົ້າໃຈບໍ່? ຂ້ອຍບອກໃຫ້ເຈົ້າເສຍຫຍ້າກ່ອນເດີ. ໂດຍ ເສຍໄປນີ້ ບ່ອນໃດຊິປູກ ດຽວມະເຂືອເທດອັນນັ້ນທີ່ວ່າຂ້ອຍຊື້ມານະ ຕົວໃດມັນສຸກເອົາໄປບີບໃສ່ຫັ້ນເດີ ໃຫ້ມັນເກີດເດີ. ໂດຍ ຈັກລູກສອງລູກ. ໂດຍ ດຽວຊິໃຫ້ລາວໄປບີບໃສ່ໂລດ ຈັກໜ້ອຍລາວລືມ. ບີບໃນແມ່ນບໍ່? ແມ່ນ. ແມ່ນໆໆ ມັນຈະໄດ້ເກີດ ຈະໄດ້ກິນ. ໂດຍ ໂດຍ ແມ່ນລະ. ຂຸດໃສ່ແຖວນັ້ນ ເນາະ. ແຕງອ່ອນກໍໄດ້ ເຂົ້ານ້ຳຈ້ຳປາ ຢູ່ກັບລູກກັບເຕົ້າແຫຼະ. ໂອ້ ຄືວ່ານັ້ນລະ ເລື່ອງເຂົ້າເລື່ອງນ້ຳ. ພະຍາຍາມຢູ່ເຮືອນຕົວເອງ ເຮັດວຽກຕົວເອງ. ຄັນວ່າຍາມເຂົາຮັບຈ້າງກໍໄປຮັບຈ້າງຮັບບາຍນຳເຂົາ. ໂດຍ ພໍໄດ້ເງິນໃຊ້. ໂດຍ ແມ່ນລະຫວາ? ແມ່ນ. ພໍໄດ້ຊື້ຫັ້ນຊື້ນີ້ນີ້ແລ້ວ. ຍາມມັນບໍ່ມີເດ້ ມັນບໍ່ໄດ້ມີເດ້ ແມ່ນລະຫວາ? ໂດຍ ໄປເສຍຫຍ້າເທື່ອດຽວ ແຕ່ເຫິງແລ້ວເພິ່ນເອົາມື້ດຽວໜຶ່ງ. ເທົ່າໃດ ເພິ່ນໃຫ້ເທົ່າໃດຫະ? ແສນໜຶ່ງ. ເອົາແລ້ວ ວັນລະແສນ. ທຳມະດາຢູ່ເດ້ຊະ. ນັ້ນແຫຼະ ເພື່ອຊິໄດ້ເງິນ. ເມື່ອຍບໍ່ໄປເສຍຂອງເຂົາ? ບໍ່ໄດ້ເມື່ອຍ ເຄີຍເຮັດແລ້ວບໍ່ເມື່ອຍ. ບໍ່ເມື່ອຍ. ໂດຍ ບໍ່ເມື່ອຍອີກ. ໂອ້ ທຳມະດາ ເຄີຍເຮັດງານຢູ່ເດ້. ດຳນາ ດຳນາ ກ່ຽວເຂົ້າກໍຍັງເຄີຍເຮັດ. ນັ້ນແຫຼະ ໄປຊຸມື້ກໍໄດ້. ອັນນີ້ຄືກັນແຫຼະ. ເອົາ ດີໆ ເຈົ້າຄົນຂະຫຍັນເລີຍ ດີ. ເນາະ ຂະຫຍັນຂັນແຂງ. ໂດຍ ແມ່ນ ໆ ຕ້ອງເຮັດຕ້ອງຫາ ເພື່ອໃຜ? ເພື່ອຕົວເອງ ແມ່ນລະຫວາ? ໂດຍ ລູກ ຂ້ອຍມາແຕ່ລະມື້ນີ້ ຂ້ອຍກໍຢາກໃຫ້ເຈົ້າເຮັດເປັນ. ໂດຍ ເຈົ້າຊິໄດ້ຫາກິນເປັນຫັ້ນນະ. ໂດຍ ແມ່ນລະຫວາ? ໂດຍ ກີ້ວ່າຊິໄປ ມື້ນີ້ແບບພໍດີຝົນຕົກແລ້ວບໍ່ໄດ້ໄປ. ຄັນແບບ ຄັນຝົນບໍ່ຕົກມາກໍບໍ່ຄົບ ບໍ່ໄດ້ໄປ ຝົນຕົກແຕ່ເຊົ້າ. ມາກໍບໍ່ຄົບ ສາວແຕງອ່ອນກໍບໍ່ໄດ້ກິນ. ຂ້ອຍເອົາເມືອກິນ. ໂດຍ ໃຄຢູ່ດອກ ເພິ່ນຍັງຢູ່ເຮືອນ ຢູ່ເຮືອນ ຝົນຕົກບໍ່ໄດ້ຢູ່ມື້ນີ້. ດຽວຢ່າຟ້າວຫວ່ານເດີ ດຽວຂ້ອຍຊິມາໃຫ້ເຈົ້າຂຸດມືໃໝ່. ໂດຍ ໃຫ້ຂຸດຖ້າກ່ອນບໍ່? ເອີ ໃຫ້ເພິ່ນເສຍຫຍ້າກ່ອນ. ນີ້ຫຼັງບ້ານຫັ້ນ ປູກແຄມຮົ້ວໄປນີ້ ພໍໄດ້ກິນ. ໂດຍ ເພື່ອວ່າວິດໜ້າຝົນເຮົາກໍຍັງວ່າກັນໃໝ່ອີກ. ໂດຍ ຫັ້ນນາ ແມ່ນລະວ່າຂ້ອຍເວົ້າ? ແມ່ນ. ປູກພໍໄດ້ກິນກ່ອນ ໃຫ້ໄດ້ຢູ່ໄດ້ກິນຄືບ້ານຄືເມືອງເພິ່ນ. ໂດຍ ຊິບໍ່ໄດ້ໄປຂໍເຂົາ. ໂດຍ ແມ່ນລະຫວາ? ແມ່ນ. ເອີ ເຈົ້າເສຍຫຍ້າເດີ ມາຄູ່ມື້ໃຫ້ເຫັນໄດ້ເສຍຫຍ້າ. ໂດຍ ບໍ່ແມ່ນຊິວ່າຕອນຂ້ອຍບອກແລ້ວຢ່າ ຕ້ອງເສຍມື້ລະເລັກມື້ລະໜ້ອຍກໍເສຍໄປ ເຮືອນເຈົ້າຂອງ. ໂດຍ ຄືວ່າຕົ້ນໄມ້ຕົວໃດມັນເກີດຂຶ້ນນີ້ກໍສັບ ໂຕມັນເປັນຕົ້ນໄມ້ຫັ້ນນະ ຄືແບບນີ້ມັນຫົກ ສັບ ນີ້ຄື ນັ້ນນີ້ຄືອັນ ນີ້ເດ້ ໝາກແຕງມັນອອກເຄືອແບບນັ້ນກໍສັບ ວ່າ ໃຜຈະໄປຈັກ. ເອີ ເວົ້າຫຍອກ ເວົ້າຫຍອກ ຈັ່ງໃດກ່ອນ ຄືວ່າມັນຫົກເດ້. ບໍ່ແລ້ວ ບໍ່ໄດ້ເດ້ ແບບນັ້ນຫັ້ນນະ ເອົາຝຸ່ນໃສ່ແລ້ວມັນເປັນໝາກແລ້ວກິນບັດ. ໂດຍ ຢາກໃຫ້ລາວປູກກ່ອນໜ້າຝົນ ໃຫ້ລາວ ແມ່ນ ພໍໄດ້ກິນກ່ອນ. ແມ່ນ ພໍບໍ່ໄດ້ຊື້ເຂົາ. ໂອເຄ ພີ່ນ້ອງເອີຍເນາະ ໃຫ້ສາວແຕງອ່ອນຂອບມຸກຂອບໃຈຜູ້ໃຫຍ່ເພິ່ນແດ່. ໂດຍ ທີ່ວ່າເພິ່ນຊື້ໄຂ່ ໝາກພິກ ກະທຽມ ແລ້ວກະ ໄຂ່ ຕະໄຄ ໝາກຫຸ່ງ ແລ້ວໝາກຫຸ່ງ ໃນຜັກໃນຫຍ້າ ຫຼາຍໆຢ່າງຫັ້ນແຫຼະ. ມັນຫຼາຍຢ່າງຄືກັນ ລວມມິດ. ເອົາ ນົບມືຂອບໃຈເພິ່ນແດ່. ຂອບໃຈເດີ ຜູ້ໃຫຍ່ໃຈດີ ໃຫ້ເບິ່ງລູກເບິ່ງຫຼານ ໃຫ້ຢູ່ດີມີແຮງ ໃຫ້ລ່ຳໃຫ້ລວຍ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີເດີ ສາທຸ. ລູກຫຼານຊິສູ້ບໍ່? ຊິເຮັດວຽກຢູ່ບໍ່? ສູ້ ເຮັດວຽກ ເສຍຫຍ້ານີ້ແຫຼະ. ເອີ ລູກຫຼານ ດີແລ້ວ ໂດຍ ເນາະ ສຳລັບຜູ້ໃຫຍ່ທີ່ຊ່ອຍກໍໄດ້ເນາະ. ແມ່ນ ເພິ່ນກໍບໍ່ໄດ້ອອກຊື່ອອກສຽງດອກ ເພິ່ນກໍຢາກຊ່ອຍດ້ວຍ. ເຈົ້າດູໝັ່ນຂະຫຍັນ ຄັນເຈົ້າດູເຮັດ ເພິ່ນກໍຊ່ອຍ ຄັນເຈົ້າຂີ້ຄ້ານ ໂດຍ ແລ້ວກໍໄປເວົ້າພື້ນຄົນອື່ນນະ ເພິ່ນບໍ່ມັກ. ບໍ່ເຄີຍວ່າຈັກເທື່ອ. ເອີ ຂ້ອຍບອກເຈົ້າສ່ຳນີ້. ໂອເຄ ຄລິບນີ້ກໍບໍ່ມີຫຍັງຫຼາຍ. ສະຫວັດດີ ແລະ ສະບາຍດີ. ສະບາຍດີ.